ພໍດີຮອດພີ່ນ້ອງ ຮອດບ້ານມູນ. ເສັ້ນທາງກະຍາກແດ່ໜ້ອຍໜຶ່ງ ກະແດ່ບໍ່ມີລົດໃຫຍ່ແລ່ນ. ນີ້ທີມງານກຳລັງກຽມໃສ່ສາຍ ຊິຂຶ້ນເສົາ ຊິຕັ້ງ ເຮັດຕາມແຜນ ເພາະວ່າມື້ນີ້ຫັ້ນວ່າສອງບ້ານສາມບ້ານ ໄປເບິ່ງຕົວຈິງ. ຄັນວ່າແລ້ວໄວຢູ່ນີ້ກະຊິກັບ ຄັນແລ້ວບໍ່ໄວ ຄັນວ່າຕ້ອງໄດ້ຊິແກ້ໄຂແຫຼະ ຄືຢູ່ບ້ານຕັດແສງ ວັນນີ້ກະໝົດມື້. ກຽມເຄື່ອງມືຄັກໆເດ້. ໂອ້ ສ່ຽວເພິ່ນເອີ້ນນ້ອງຢາ ສ່ຽວເພິ່ນບໍ່ເຫັນສ່ຽວເພິ່ນ. ໂອ້ຍ ນີ້ຫັ້ນດອກ ເດ້ ສາຍໄຟເຍີະເລີຍ. ຢູ່ໃສ ບ່ອນໃດ? ແລ້ວສ່ຽວ ນີ້ເດ້ ວິຊາສະເພາະເຕດອກ. ນີ້ ຄັນຢູ່ລຸ່ມນີ້ໄດ້. ຄັນເອົາພຸ້ນຢູ່ເທິງຫັ້ນບໍ່ໄຫວ ອ້າຍນ້ອງກໍບໍ່ໄຫວ. ເພິ່ນຢາກໃຫ້ຕັ້ງບ່ອນສູງໆ ພີ່ນ້ອງ ພຸ້ນ ຢູ່ເທິງພຸ້ນ ກະເລີຍຢູ່ຫັ້ນ. ເຮົາກະບໍ່ມີຄວາມສາມາດຄືກັນແຫຼະ ເພາະວ່າບໍ່ແມ່ນຈົບສາຍວິຊາສະເພາະ ມັນໂດຍສະເພາະອັນນາ ຊ່າງໄຟຟ້າຊ່າງ ອັນນີ້ກະຕິດຕັ້ງອາໄສຄວາມສາມາດ. ຮະ? ບໍ່ ບ່ອນກົກໄມ້ນີ້ເຂົາບໍ່ໃຫ້ ບໍ່ໃຫ້ ບໍ່ໃຫ້ ມັນບໍ່ຖືກຫຼັກການ.